ສະບາຍດີ ສະບາຍດີພີ່ໆ FC ໝົດທຸກຄົນເດີ. ຕອນນີ້ແມ່ນ້ອງປານໄປຊື້ເຄື່ອງມາເນາະທຸກຄົນ, ຊື້ເສື້ອຜ້າໃຫ້ລູກ ເສື້ອກັນໜາວເນາະ. ນີ້ງາມບໍ່? ລູກປານຊື້ແລ້ວ ແລ້ວກໍນຸ່ງມາແຕ່ຮ້ານເລີຍເດີນີ້ເດີເນາະ. ເຂົ້າໄປເບິ່ງຢູ່ໃນດູ ມີຫຍັງແດ່. ເປົາໄປເບິ່ງໄປ ໃຫ້ FC ເບິ່ງໄປ. ມາແມ ມາໄວ້ປານ ເປົາ. ນີ້ ມີໂສ້ງແດ່ເນາະ. ນີ້ ໃຫ້ລູກກັບນ້ອງເອີຍ. ແລ້ວກໍມີຖົງເທົ້າ ມີ 10 ຄູ່. ອັນນີ້ ມີ 10 45 ພັນ. ອັນນີ້ 10 ພັນ. ອັນນີ້ເທົ່າໃດ? ຖົງເທົ້າກັບອັນສົບມືຫັ້ນ ຜູ້ດີ 50 ພັນ. ຖົງເທົ້າຫັ້ນ ທຳອິດເພິ່ນວ່າອັນ 45 ລະຕໍ່ເອົາ ລະເພິ່ນຫຼຸດໃຫ້ເຮົາ 5 ພັນ ລະພໍດີເປັນ 50. ຖົງມືກັບຖົງເທົ້າເນາະ ເປັນ 40 ພໍດີເປັນ 50. ໂສ້ງຫັ້ນ ສອງຜືນຫັ້ນລະ ຜືນໜຶ່ງ 50 ພັນ ພໍດີເປັນແສນກີບ ມາບວກໃສ່ຖົງເທົ້າກັບຖົງມື ພໍດີ 150,000. ຊຸດລູກປານໃສ່ຫັ້ນກະ 150,000 ກີບ. ຊຸດອັງເປົາ ໄດ້ຊຸດໄດໂນເສົາ ຊຸດຈໍລະເຂ້ ຈໍລະເຂ້ ຊຸດໄດໂນເສົາເພິ່ນວ່າເນາະ. ອັນນີ້ກໍ 150,000 ບວກກັນກໍພໍດີເປັນ ອັນຊຸດລູກປານໃສ່ກັບຊຸດອັນອັງເປົານີ້ພໍດີ 300,000 ມາໃສ່ອັນນີ້ 150,000 ພໍດີໝົດໄປ 450,000 ກີບ. ຫຼາຍເນາະ. ຫຼາຍຫັ້ນແຫຼະ. ກ່ອນຊິໄດ້ເງິນຊື້ເຄື່ອງໃຫ້ນີ້ກໍບໍ່ທຳມະດາເດີ ອົດໜາວມາກ່ອນລະເນາະ. ໄດ້ຂາຍໝູໄດ້ເງິນແລ້ວກໍໄປຊື້ເສື້ອຜ້າແດ່ ເສື້ອຜ້າກັນໜາວ. ມາແມ່ ມາແບ່ງແມ່. ມາແມ່ ມາແບ່ງຂະໜົມ. ອ້າວ ເໝີຍ ເອົາຂະໜົມໄປແບ່ງໝູ່ແມ່ ປັນແມ່ປ້າວ່າລະເອົາມາປັນໝູ່ນາ ປັນກັນ. ເນາະ ກະໄດ້ສ່ຳນີ້ແຫຼະ. ອັນມັກເອົາແທ້ວ່າ ອັງເປົາມັກຊຸດໄດໂນເສົານະ ບໍ່ ໂຕອື່ນກໍບໍ່ເອົາ ຜືນໃຫຍ່ກວ່ານີ້ກໍບໍ່ມີ ໄດ້ຕັ້ງແຕ່ສ່ຳນີ້ກໍໄດ້ເອົາ. ອັນນີ້ໃຫ້ນ້ອງກັບລູກ. ນ້ອງເອົາໂຕໃດ? ໂຕນີ້ຫວາ? ໂຕໃດກໍໄດ້ ເອົາໄວ້ໄປນຸ່ງເວລານອນຫັ້ນນະ ຕອນເຊົ້າຕອນນອນ ມື້ແລງອາບນ້ຳແລ້ວຫັ້ນນະ ມັນເຢັນ. ເອົາໄປນຸ່ງຢູ່ໂຮງຮຽນ. ເອີ ເອົາໄປໃສກໍໄດ້. ເອີ ຊຸດຍາວແນວນັ້ນ ຖ້າວ່າປີໜ້າມັນເຂີນ ເຮົາກໍໄປໝາຍອັນບ່ອນຂາມັນອອກນະປານ. ໂຕນີ້ແຫຼະງາມນະ. ບໍ່ ສາວລົດກໍມີສີເຫຼືອງກໍຂອງສາວລົດ. ຄືສີແນວນີ້. ຫຶ? ເຄີຍເຫັນສາວລົດນຸ່ງມາແລ້ວເປັນໂຕນີ້. ງາມເອີຍ. ມາຮອດເຮືອນຮອດຊານລະ. ອັນນີ້ແມ່ຕູ້ເດີທຸກຄົນ. ອັນນີ້ກໍຄືແມ່ຕູ້ເຖົ້າ ແມ່ຕູ້ທວດເນາະ. ເພິ່ນມາແຕ່ເລົ່າຄາ ມາແຕ່ບ້ານເລົ່າຄາ ເພິ່ນມາຢາມລູກຢາມຫຼານ ແມ່ຂອງແມ່ນ້ອງປານເອງເດີ. ອັນນີ້ແມ່ຕູ້ບ້າງ ອັນນີ້ກໍແມ່ຕູ້ທວດ. ຊິໄດ້ຕຽມໄປຝາກເຄື່ອງໃຫ້ນ້ອງສາວລະ ຝາກເຄື່ອງໃຫ້ສາວລີສາວລົດ. ຊິນຸ່ງເລີຍວ່າຊິແກະ? ແກະ ຮ້ອນ ແກະ ຮ້ອນ ຮ້ອນລະເນາະ. ຕອນເຊົ້າລະໜາວ ຕອນເຊົ້າລະໜາວແຮງເນາະ. ອຸ່ນ ສວຍລະຮ້ອນ. ຊິແລ້ວ ປີໜ້າກໍນຸ່ງໄດ້ ຫາຜືນໃຫຍ່ ຊື້ຜືນໃຫຍ່. ເອົາອັນນີ້ເຮັດແນວເດີ. ເອີ ໃນນັ້ນແຫຼະ ເອົານ້ຳແຂງເຕັງ. ຍັງວ່າຫັ້ນແຫຼະ. ຊິຕຽມເອົາອັນນີ້ໄປຝາກໃຫ້ນ້ອງສາວເດ້. ກາຍລົງແລ້ວແມ່ຕູ້ ເຮົາອ້ວນແຮງ ນ້ຳໜັກ 62 ກິໂລ ເຮົາຫັ້ນນະ. ອ້ວນແທ້ອ້ວນວ່າ. ໂອ້ ຊິແຕກເດ້ຫັ້ນນະ. ແຕກກໍເຮັດແນວເດີ ໄດ້ມາປາດອອກ ເຮັດເປັນສອງຕອນ. ໄດ້ຟັນ. ເອົາ ມາເຮັດແຕກເດ້. ໃສ່ເບິ່ງ ນຸ່ງໃຫ້ FC ເບິ່ງກ່ອນເດີ. ເຮົາຂອງດຽວວ່ານະ ຂອງ ໃສ່ ເອີ ລອງເພິ່ນນີ້ແມ່. ເອີ ງາມ ພໍດີ ເອົາໃຫ້ນ້ອງຜືນໜຶ່ງ. ນີ້ ບີໂອ ຖົງບັກໃຫຍ່ ໄປເອົາໄປລູກໄປ ປ້າຊື້ມາໃຫ້ໄປ. ເອີ ເອົາ ກິນນຳກັນ. ເອົາຖົງໜຶ່ງເດີ ແລ້ວກໍກິນນຳກັນ. ບອນເດ? ໄອ້ບອນມັນໄປຊິດເບັດ. ວະ ໄອ້ບອນມັນໄປຊິດເບັດ ໄອ້ບອນຫັ້ນນະ. ບີໂອກໍສະບາຍດີ FC ປ້າປ້ອມແດ່ແມ່ ສະບາຍດີເດີ. ເອີ. ສະບາຍດີ FC ລູກຊື່ບີໂອເດີ ກະວ່າ ມາແນະນຳເດ້ແມ່. ສະບາຍດີ FC ລູກຊື່ບີໂອເດີ ກະວ່າຊີ້ລະບໍ. ໄປລະ ປູ້ນ ໄປຈິດເບັດ. ພໍດີແມ່ຊື້ສ່ຳກັນ ເອົາໃຫ້ນ້ອງຜືນໜຶ່ງເດີ. ສູຊິເອົາຜືນ ເອົາໃຫ້ນ້ອງເລືອກເອົາ ນ້ອງຊິເອົາຜືນໃດນະ. ຮະ? ອັນໃດ? ຊື້ເປັນຊຸດ ແລ້ວກະຫັ້ນ ນ້ອງຫັ້ນນະ ຊຸດໄດໂນເສົາ ນ້ອງຫັ້ນນະ ຈັກຊິນຸ່ງໄດ້ດົນປານໃດ ນຸ່ງບຶດດຽວແລ້ວກະເຊົາຫັ້ນນະ. ຂັດເອົາ ຂັດເອົາ ນ້ອງຢາກໄດ້ແຕ່ດົນລະ. ມັນຍາວ ປີໜ້າກະຍັງນຸ່ງໄດ້. ເອີເດີ ຜູ້ສາວກໍມີວ່າ ມີບໍ່ອຶດນັ້ນນະ ເອົາມາໃຫ້ເຮົາເດ້ແມ່ ວ່າຊັ້ນ ວ່າ ໂອ້ຍ ມັນຈະເອົາໃຫ້ໄດ້ ດຽວແມ່ນໂຕໝູໂຕໄກ່. ຢາກໄດ້ກໍໄປເບິ່ງໄປລົມມັກກັນກໍຈັ່ງໄດ້. ຈະເອົາມາໃຫ້ບໍ່ແມ່ນໂຕໝູໂຕໄກ່. ເພິ່ນຢາກໄດ້ເມຍຕິ? ລະບອກແມ່ຕູ້ຊອກໃຫ້. ບອກວ່າແມ່ຕູ້ມີລູກມີຫຼານຫັ້ນນະ ເອົາມາໃຫ້ເຮົາເດ້ວ່າຊັ້ນ. ຢາກໄດ້ຄົນລາວ ຢາກໄດ້ຄົນລາວ. ໄດ້ຄົນລາວ ຄົນລາວນີ້ມັນໃຈດີ ມັນບໍ່ງອກບໍ່ແງກນຳຜູ້ບອກຜູ້ບ່າວຜູ້ຊາຍມັນ. ອັນແມ່ຕູ້ເພິ່ນວ່າ ອັນເພິ່ນໄປຫາແມ່ປ້າເນາະ ຢູ່ໄທ ຢູ່ໃສເກາະ ແມ່ປ້າຄຳພັນ ຢູ່ໃສເກາະ ແມ່ຕູ້ ຢູ່ໃສ ໜອງຄາຍນີ້ຫວາ ຢູ່ໃສເດີ? ໜອງຄວາຍ ຢູ່ໜອງຄວາຍ. ແຕ່ແມ່ນ້ອງປານກໍບໍ່ໄດ້ໄປຈັກເທື່ອເນາະ. ອັນນີ້ເພິ່ນໄປຢູ່ນຳລູກສາວຫຼ້າເພິ່ນ ໄປຢູ່ນຳລູກສາວ ຢູ່ຝັ່ງໄທພຸ້ນແຫຼະເນາະທຸກຄົນ. ລະມີອັນໝູ່ຂອງພໍ່ລຸງເນາະ ມາລະເພິ່ນວ່າຢາກໄດ້ເມຍເປັນເມຍຄົນລາວ ຊອກແມ່ຕູ້ ບອກແມ່ຕູ້ຊອກໃຫ້. ລູກກໍມີ ຫຼານກໍມີ ບໍ່ມີຜົວ. ໂອ້ ເອົາມາໃຫ້ເຮົາແດ່ ໂອ້ ເອົາມາໃຫ້ຜົມແດ່. ໂອ້ຍ ເອົາມາໃຫ້ບໍ່ໄດ້ແຫຼະ ບໍ່ແມ່ນໂຕໝູໂຕໄກ່. ໄດ້ກໍໄປເບິ່ງເອົາ ໄປລົມເອົາ ມັກກັນກໍເອົາ ບໍ່ມັກກໍບໍ່ເອົາ. ເອົາມາແລ້ວລູກບໍ່ມັກບໍ ຫຼືວ່າຫຼານບໍ່ມັກບໍ ກໍຊິຍາກອີກບໍ ຫົວທືດໆຂຶ້ນ. ມັກນະ ມັກຄົນລາວ. ຄືອັນບັກຊາຍນີ້ນະ ອັນພໍ່ບັກອຳເປັນບັກຊາຍ. ບັກຊາຍນີ້ນີ້ຍັງໃຈດີ. ຄືຄົນໄທ ຄົນໄທນີ້ມັນອໍແອ. ແມ່ນ້ອງປານຊິອັນເອົາເຄື່ອງນີ້ອອກໄປຝາກໃຫ້ນ້ອງສາວລະ ດຽວໄປເຈີກັນຢູ່ພຸ້ນແຫຼະ ຄິວລົດພຸ້ນແຫຼະບັດນີ້ນະ. ຕອນນີ້ເຮົາກໍມາຮອດນັ້ນລະເດີ ມາຮອດຄິວລົດລອງຊານເນາະ ມາຖ້າຝາກຂອງໄປໃຫ້ນ້ອງສາວນີ້ເນາະ ແຕ່ລໍຖ້າລົດໄຊສົມບູນ ລົດໄຊສົມບູນຈຶ່ງຄ່ອຍໄປຮອດອັນຄິວລົດສາຍເໜືອ ເພາະວ່າອອກຈາກໜອງແຕ່ງມາຮັບເຄື່ອງຮັບຂອງຢູ່ສາຍເໜືອໄດ້ເນາະ ມັນຢູ່ໃກ້ແດ່. ລົດຄັນນີ້ກໍຈະໄປຫຼັກ 52 ລົດຄັນນີ້ຈະໄປທ່າລະແວກກັບເມືອງຮົ່ມ. ດຽວເຮົາຈະຝາກລົດໄປໄຊສົມບູນເນາະ ລົດໄຊສົມບູນໄປວຽງຈັນ. ລໍຖ້າອີກຈັກໜ້ອຍເນາະ. ລົດຄັນນັ້ນມາແຕ່ວຽງຈັນ ແມ່ນບໍ່ລະ? ຄົນຄືວ່າບໍ່ມີແທ້. ໄປໃສລົດຄັນນີ້? ວຽງຈັນລ່ອງຊານ. ເດ້ ລົດໄຊສົມບູນມາພຸ້ນແລ້ວ ຊິໄດ້ຝາກຂອງຝາກເຄື່ອງລະບັດນີ້. ມ່ນລະບໍ່? ລົດສາຍສົມບູນມາພຸ້ນລະບໍ່? ເຈົ້າ ເຈົ້າ ເຈົ້າ. ລົດມາແລ້ວ ລົດໄຊສົມບູນມາແລ້ວ ເຮົາຊິໄດ້ຝາກເຄື່ອງໄປວຽງແລ້ວ. ຝາກລົດຄັນນີ້ແຫຼະ ວຽງຈັນ. ລົດຄັນນີ້ມາແຕ່ໄຊສົມບູນເດີ. ອັນ ຝາກເຄື່ອງໄດ້ໄໝ? ຝາກເຄື່ອງນີ້ນະ ຝາກເຄື່ອງ. ແມ່ນແຫຼະ ຊິເອົາໄປລົງສາຍເໜືອຕິ? ລົດໄປລົງສາຍເໜືອແມ່ນບໍ່? ເອົາລົງສາຍເໜືອບໍ່? ເອີ ຄ່າຝາກເທົ່າໃດ? ອັນຂອງກິນຊື່ໆນະ ຊີ້ນໝູໜ້ອຍດຽວ ກັບເຕັງນ້ຳກ້ອນຊື່ໆ. ຮະ 40 ພຸ້ນນະ. ເອີ ກໍວຽງຈັນ ສາຍເໜືອເນາະ ສາຍເໜືອ ເອີ ສາຍເໜືອ. 40 ພັນທຸກຄົນ ຝາກລົດ ຝາກສ່ຳນີ້ເນາະ 40 ພັນກີບ. ດຽວແມ່ນ້ອງປານຊິໄດ້ໂອນເງິນໃຫ້ເພິ່ນກ່ອນ. ອັນມີ QR ບໍ່? ເພາະວ່າມີເງິນກໍບໍ່ຮອດນະ. ແປະປະຕູຫັ້ນເດ້. ເຈົ້າ ເຈົ້າ. ຕິດມາຫັ້ນນີ້. ເອີ ເອົາຂຶ້ນໃຫ້ໄດ້ ຈັ່ງໃດຊິລືມ. ຕອນນີ້ເຮົາກໍຝາກຂອງໃຫ້ນ້ອງລະເດີເນາະ ຝາກຊີ້ນໝູທຸກຄົນ ຊີ້ນໝູໂຕທີ່ເຮົາອັນຂົ້ວຂາຍມື້ວານນີ້ຫັ້ນແຫຼະເນາະ ຝາກໄປໃຫ້ນ້ອງສາວກິນຢູ່ວຽງຈັນ. ແມ່ນ້ອງປານກໍຝາກພີ່ໆ FC ກົດໄລ ກົດແຊ ກົດຕິດຕາມຊ່ອງແມ່ນ້ອງປານແດ່ເດີ ເພື່ອໃຫ້ແມ່ນ້ອງປານລອງຊານມີກຳລັງໃຈເຮັດຄລິບຕໍ່ໆໄປເນາະທຸກຄົນ. ບາຍບາຍ ແລະ ພົບກັນໃໝ່ຄລິບໜ້າເດີ.